ຫຼັງຈາກທີ່ເຮົາທຳການເຊັດອັບລະບົບຢືນຢັນຕົວຕົນ, ສ້າງລະຫັດຄວາມປອດໄພ, ໄດ້ຮູ້ຈັກລະບົບຂອງ FX Link ເມນູແຕ່ລະເມນູໃຊ້ງານກ່ຽວກັບອີ່ຫຍັງ, ຫຼາຍໆຄົນກໍຢາກຈະເຂົ້າໃຈວ່າ FX Link ນີ້ເປັນຫຍັງເຮົາຕ້ອງເລືອກມັນ? ມັນມີຄວາມປອດໄພບໍ່? ມັນສ້າງລາຍໄດ້ຈາກຊ່ອງທາງ ແລະ ມັນຖອນເງິນຈັ່ງໃດ? ແລະ ທີ່ສຳຄັນເນາະ ມັນສາມາດຮຽນຮູ້ໄດ້ຢູ່ໃສ? ອັນນີ້ກໍຄືເປັນສິ່ງທີ່ທຸກຄົນຈະຕ້ອງຢາກຮູ້ກ່ອນທີ່ຈະເຂົ້າໄປເທຣດຢູ່ໃນໂບຣກເກີໂຕນີ້. ເລີ່ມຕົ້ນຈາກຂໍ້ມູນເນາະ ເຮົາຈະສຶກສາກັນຢູ່ສີ່ຫ້າຫົວຂໍ້ດັ່ງຕໍ່ໄປນີ້. ເປັນຫຍັງຈຶ່ງເລືອກ FX Link? ໜຶ່ງ, ລະບົບມີຄວາມປອດໄພລະດັບສາກົນ ໂດຍນຳໃຊ້ Authenticator ຫຼື 2FA ທີ່ເຮົາເຄີຍເຫັນຢູ່ໃນ Binance ເນາະ, ເຫັນຢູ່ໃນໂບຣກເກີຕ່າງໆ ຫຼື ແພລດຟອມອື່ນໆ ທີ່ເປັນແພລດຟອມຍຸກໃໝ່ເນາະ. ສອງ, ການຝາກການຖອນເນາະ ແມ່ນຝາກຖອນໄດ້ 24 ຊົ່ວໂມງ 7 ວັນຕໍ່ອາທິດ, ຖອນບໍ່ມີຄ່າທຳນຽມເນາະ, ສາມາດທີ່ຈະເອົາ USDT ຈາກ Binance ໂອນເຂົ້າມາເທຣດຢູ່ໃນ FX Link, ໂອນຈາກ FX Link ໄປຫາ Binance ຂາຍໄດ້ຕະຫຼອດເລີຍເນາະ. ສາມ, ມີທີ່ປຶກສາເນາະ ຄອຍໃຫ້ຄຳແນະນຳ ຫຼື ມີ IB ທີ່ຄອຍຊັບພອດເລື່ອງຂອງການຮຽນຮູ້ ບໍ່ວ່າຈະເປັນທາງອອບລາຍ, ອອນລາຍ, ແມ້ກະທັ່ງໂຊຊຽວ. ຕົວທີສີ່, ເຮົາສາມາດທີ່ຈະເທຣດສັ້ນເທຣດຍາວຂຶ້ນກັບເຮົາ. ຖ້າຫາກວ່າຜູ້ໃດທີ່ເຂົ້າໃຈຮູບແບບຂອງການເທຣດ Forex ກໍຊິຮູ້ເນາະວ່າຈະເກັງກຳໄລສັ້ນກໍໄດ້, ເກັງກຳໄລຍາວກໍໄດ້. ອັນນີ້ແມ່ນປັບເວລາໄດ້ຕາມໃຈເນາະ, ຂຶ້ນກັບເຮົາຕ້ອງການຢາກຈະເທຣດ. ຕົວທີຫ້າ, ມີຫຼາຍໆສິນຄ້າເນາະ ຫຼືວ່າສິນຊັບໃຫ້ເຮົາເລືອກເທຣດ, ບໍ່ວ່າຈະເປັນທອງຄຳ, ຫຸ້ນ, ຄູ່ເງິນຄຣິບໂຕ ແລະ ສິນຄ້າຕ່າງໆເນາະ ທີ່ເປັນຕົວປອບປູລາ, ສາມາດທີ່ຈະເຂົ້າໄປເກັງກຳໄລກັບມັນໄດ້. ຕົວທີຫົກ, ລົງທະບຽນງ່າຍ, ມີເງິນໃນລະບົບໃຫ້ຝຶກ. ອັນນີ້ກໍຄືເຫດຜົນທີ່ຂ້ອຍເລືອກເຂົ້າມາໃນ FX Link ເນາະ. FX Link ແມ່ນຫຍັງ? FX Link ເປັນໂບຣກເກີຕົວໜຶ່ງເນາະ ທີ່ອຳນວຍຄວາມສະດວກ ຫຼື ໃຫ້ບໍລິການກ່ຽວກັບການຊື້ຂາຍເງິນຕາຕ່າງປະເທດເນາະ ຫຼື ທີ່ເຮົາຈະໄດ້ຍິນ ຫຼື ໄດ້ເຫັນຄຳວ່າ Forex. ສາມາດທີ່ຈະເທຣດໄດ້ຫຼາຍໆຄູ່ເງິນເນາະ. ຖ້າເປັນຕົວ Forex ແທ້ໆ ແມ່ນຈະເທຣດໄດ້ 5 ມື້ຕໍ່ອາທິດ, ແຕ່ຖ້າເປັນຄຣິບໂຕນີ້ແມ່ນ 7 ມື້ຕໍ່ອາທິດເລີຍ. ການຝາກການຖອນແມ່ນຈະມີຢູ່ສອງປະເພດເນາະ. ໜຶ່ງກໍຄືຝາກຖອນຜ່ານ Exchange ຂອງ BSC ໂດຍການນຳໃຊ້ກະເປົາ BEP20. ເຮົາມີ USDT ບົນໂລກໃດໃນນີ້, ເຮົາສາມາດໂອນເຂົ້າມາເທຣດຢູ່ໃນ FX Link ແລະ ໂອນອອກຈາກ FX Link ໄປຫາ Exchange ຫຼືວ່າແພລດຟອມຕົວນັ້ນໄດ້ເບິດ ເພາະວ່າມັນໃຊ້ຕົວ BSC ເນາະ Binance Smart Chain ນັ້ນເອງເນາະ. ຈະໂອນອອກຈາກ FX Link ໄປຂາຍຢູ່ Binance ກໍໄດ້ ແລ້ວແຕ່ຄວາມສະດວກຂອງເຮົາເນາະ. ສ່ວນ TRC20 ເນາະ ເປັນເຊນຂອງ Tron ເນາະ, ເຮົາສາມາດເອົາ USDT ເນາະ ຈາກທາງນັ້ນໂອນມາ ຫຼື ຈະໂອນອອກໄປທາງນັ້ນກໍໄດ້ເຊັ່ນກັນ, ມີສອງຊ່ອງທາງເນາະ. ລະຫັດຄວາມປອດໄພກໍຄືທີ່ກັບເຮົາໃຊ້ແຫຼະເນາະ. ໃນລະບົບຂອງ FX Link ນີ້ ຕາມປົກກະຕິມັນຈະມີຢູ່ສອງພາກສ່ວນເນາະ, ເຮົາຈະໃຊ້ທາງເມວເນາະ ແລະ ກໍໃຊ້ທາງເປັນແອັບທີ່ເປັນ Authenticator ຫຼືວ່າຄວາມປອດໄພທີ່ລະດັບສາກົນເຂົາໃຊ້ງານ. ຖ້າເຮົາບໍ່ໄດ້ເຮັດໃຫ້ຜູ້ໃດຮູ້, ບໍ່ມີໃຜສາມາດເຂົ້າລະບົບຂອງເຮົາໄດ້, ເພາະວ່າທຸກໆ 30 ວິຈະມີການປ່ຽນແປງເລື້ອຍໆ. ສ່ວນຊ່ອງທາງການສ້າງລາຍໄດ້ນະ ຄືທີ່ທຸກຄົນຮູ້ແຫຼະວ່າ ໃນລະບົບຂອງມັນຈະມີການສ້າງລາຍໄດ້ຫຼາຍກວ່າສອງປະເພດເນາະ. ຍົກຕົວຢ່າງວ່າ ເຂົ້າມາເປັນເທຣດເດີເນາະ, ເຮົາກໍສາມາດສ້າງລາຍໄດ້ຈາກການເທຣດ. ໃນຊ່ວງທີ່ເຮົາເປີດບັນຊີມາໃໝ່ໆ ເຮົາສາມາດທີ່ຈະຝຶກເງິນໃນລະບົບ, ຝາກຂັ້ນຕ່ຳແມ່ນ 10 USDT, ເຂົ້າອໍເດີຂັ້ນຕ່ຳແມ່ນ 0.01 ລັອດ. ອັນນີ້ແມ່ນກຳໄລບໍ່ຈຳກັດເນາະ, ຂຶ້ນກັບເຮົາເລີຍ. ຫຼື ເຮົາເປັນເທຣດເດີແລ້ວ ເຮົາຕ້ອງການທີ່ຈະສ້າງລາຍໄດ້ເພີ່ມເນາະ ໂດຍການເປັນ IB ກໍໄດ້ເຊັ່ນດຽວກັນ. ອັນນີ້ນີ້ທຸກຄົນໜ້າຈະເຄີຍໄດ້ຍິນເນາະ ຄຳວ່າ IB. IB ກໍບໍ່ແຕກຕ່າງກັນກັບຜູ້ທີ່ເປັນເທຣດເດີ, ພຽງແຕ່ວ່າຈະເປັນຜູ້ໜຶ່ງທີ່ຄອຍມາແຊສອນເນາະ ຫຼືວ່າຊັບພອດໃຫ້ກັບຜູ້ທີ່ຢາກຈະເຂົ້າມາສຶກສາ ຫຼືວ່າເຮັດການຕະຫຼາດໃຫ້ກັບທາງແພລດຟອມເນາະ. ນອກຈາກນີ້ ຜູ້ໃດທີ່ມີຄວາມສາມາດໃນການເປັນເທຣດເດີເນາະ ຍັງສາມາດຫາລາຍໄດ້ຈາກ Copy Trade. ໃນ FX Link ມັນຈະມີ Copy Trade ໃຫ້ເຮົາໄປສ້າງ. ເມື່ອເຮົາມີ leverage ໃນການເທຣດຂອງເຮົານີ້ ອັດຕາຊະນະຂອງເຮົາສູງ, ເຮົາສາມາດທີ່ຈະໃຫ້ຄົນອື່ນ Copy Trade ຂອງເຮົາແບບ global ແລະ ຮຽກເກັບຄ່າທຳນຽມຢູ່ໃນນັ້ນ. ລະບົບມັນຈະມີການລະບຸໃຫ້ເລີຍວ່າເກັບເທົ່າໃດ, ແລ້ວເຮົາກໍຈະໄດ້ສ່ວນແບ່ງຈາກກຳໄລທີ່ເຂົາມາ copy ເຮົາ. ນີ້ຄືປັດໄຈໜຶ່ງທີ່ເຮັດໃຫ້ເຮົານີ້ເລືອກເຂົ້າມາ. ສ່ວນລາຍໄດ້ເນາະ, ອັນນີ້ກໍປົກກະຕິເລີຍເນາະ, ການເປັນ IB ຕ້ອງເປັນຜູ້ທີ່ມັກໃນການແຊເນາະ, ມັກໃນການໂອ້ລົມກັບຜູ້ທີ່ຢາກຈະເຂົ້າມາສຶກສາເນາະ, ໃຫ້ຄອຍໃຫ້ຄຳແນະນຳ. ແຕ່ຖ້າຜູ້ໃດທີ່ບໍ່ມັກກໍບໍ່ເປັນເນາະ, ເປັນເທຣດເດີທົ່ວໄປ. ຫາກວ່າເຮົາຕ້ອງການເລີ່ມຕົ້ນເທຣດຢູ່ໃນ FX Link ເຮົາຕ້ອງກຽມຫຍັງແດ່? ໜຶ່ງ Gmail ທີ່ເຮົາຈະໃຊ້ໃນການລົງທະບຽນ, ສອງ ເອກະສານໃນການຢືນຢັນຕົວຕົນເນາະ, ບັດປະຈຳໂຕ, ໃບຂັບຂີ່, ພາສປອດ, ອັນນີ້ກໍຂຶ້ນກັບເຮົາເລືອກນຳໃຊ້ອັນໃດໜຶ່ງ. ຫຼັງຈາກທີ່ເຮົາທຳການລົງທະບຽນໄປແລ້ວເນາະ, ຫຼັງຈາກນັ້ນເຮົາຈຶ່ງຄ່ອຍມາສ້າງລະຫັດຄວາມປອດໄພ. ອັນນີ້ກໍຄືເປັນສິ່ງທີ່ເຮົາຕ້ອງກະກຽມ ແລະ ກໍສຶກສາຂໍ້ມູນ. ນີ້ຈະເປັນຂໍ້ມູນຂອງລະບົບຂອງ FX Link. ເມື່ອເຮົາຮູ້ພວກນີ້, ເຮົາຈະໄປສຶກສາ, ຈະມີຄວາມໝັ້ນໃຈ. ຈະສ້າງກຳໄລໄດ້ກໍຕໍ່ເມື່ອເຮົາມີຄວາມໝັ້ນໃຈກັບລະບົບ. ການຮຽນເທັກນິກເປັນສິ່ງທີ່ບໍ່ຍາກ, ຂໍພຽງເຮົາມີຄວາມຕັ້ງໃຈ ແລະ ເຈີກັນໃໝ່ໃນຄລິບຕໍ່ໄປ.